ງານບຸນທອດຖວາຍຝ້າມະຫາກະຖິນສາມັກຄີ ຕິດພັນກັບງານບຸນສົມໂພດພະພຸດທະຮູບພະແກ້ວສາມລະດູ ຢູ່ທີ່ວັດໂພນແຮ່ ບ້ານສັນທົ່ງ ເມືອງເລົ່າງາມ ແຂວງສາລະວັນ ໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳ, ຮີດຄອງປະເພນີ ໂດຍໄດ້ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ແມ່ບຸນມາ ແກ້ວລະຄອນ ເຈົ້າພາບກອງກະຖິນຈາກນະຄອນຫຼວງວຽງຈັນ ແລະ ທ່ານ ກົງຄຳ ແກ້ວລະຄອນ ເຈົ້າພາບກອງກະຖິນຈາກບໍລິສັດຖະໜອມຊັບ ແຂວງສາລະວັນ ແລະ ຊາວພຸດທະສາສະນິກະຊົນ ຕ່າງກໍໄດ້ສະແດງຄວາມຮູ້ສຶກຂອງຕົນເອງທີ່ໄດ້ເຂົ້າຮ່ວມທຳບຸນໃນງານດັ່ງກ່າວ. ປ້າຂໍສະແດງຄວາມຮູ້ສຶກໂຕ ເພາະວ່າມາບຸນກະຖິນນີ້ລະແມ່ນປີທຳອິດກໍໄດ້ເປັນສັດທາເນາະ, ບັດນີ້ປີສຸດທ້າຍກໍໄດ້ເປັນສັດທາ. ອັນນີ້ແມ່ກໍບໍ່ມີຫຍັງ ກໍຂອບມົກຂອບໃຈຝ່າຍການຈັດຕັ້ງທຸກຂັ້ນ ໄດ້ມາຮ່ວມບຸນກະຖິນ ອັນເຮົາກໍຮູ້ສຶກວ່າດີອົກດີໃຈ ຊາວເມືອງອັນເລົ່າງາມ ແລະ ແຂວງສາລະວັນ ໄດ້ມີຈິດໃຈມາຮ່ວມບຸນກະຖິນນຳຂ້າພະເຈົ້າ ຂໍບອກຂອບໃຈ ຮູ້ສຶກວ່າດີມົກດີໃຈ ຊາວເມືອງທັງຫຼາຍໄດ້ມາຮ່ວມບຸນກະຖິນ ໄດ້ມາຮ່ວມກິນຮ່ວມທານ ດັ່ງນີ້ຕໍ່ໄປກໍຂໍຝາກຝັງໃຫ້ອັນການຈັດຕັ້ງທຸກຂັ້ນ ທຸກພາກສ່ວນ ແລ້ວກໍໄດ້ນຳພາລູກຫຼານໄດ້ມາເຮັດບຸນກະຖິນຢູ່ບ້ານສັນທົ່ງ ເປັນບ້ານເກີດເມືອງນອນຂອງຜູ້ເຖົ້າແກ້ວ ແກ້ວລະຄອນ. ສະນັ້ນ ຄັ້ງນີ້ຕໍ່ໄປ ຂໍໃຫ້ເຊີນຊວນລູກຫຼານເໝິດທຸກຜູ້ທຸກຄົນ ໄດ້ມີຈິດໃຈສັດທາມາເຮັດກິນເຮັດທານຮ່ວມພະອາຈານແສນ ວິໄລສັກ ກໍຂໍໃຫ້ສືບຕໍ່ມູນເຊື້ອອັນດີງາມນີ້ຕະຫຼອດໄປ. ຂ້າພະເຈົ້າກໍຖືວ່າມີຄວາມຮູ້ສຶກດີໃຈຫຼາຍ ທີ່ວ່າການຕ້ອນຮັບຈັບໂຈມຈາກພໍ່ແມ່ປະຊາຊົນໄດ້ດີເນາະ. ເພິ່ນວ່າເພິ່ນເຫັນໂຮງທານພວກເຮົານີ້ກໍ ໂອ້ ເພິ່ນກໍມາເດ້ ມາໄວ້ຂາຍທັງມື້ຄືນນີ້ ມື້ຄືນນີ້ກໍໝົດຫຼາຍສົມຄວນແລ້ວ ມື້ນີ້ຕື່ນເຊົ້າມາກໍໝົດອີກແລ້ວນີ້ນະ ຍັງບໍ່ທັນໄດ້ແຫ່ກະຖິນຊ້ຳນີ້ນະ. ເຝີແຊບຊຽງຂວາງໄດ້ມານີ້ ໂອ້ ຖືວ່າຂາຍດີສົມຄວນເນາະ. ເອົາ ຂອບໃຈເດີນຳພໍ່ແມ່ປະຊາຊົນທີ່ວ່າ ໂອ້ ຕັ້ງອົກຕັ້ງໃຈເພິ່ນມາຊີມແທ້ໆເດ້ນີ້ເນາະ ຊີມເຝີຊຽງຂວາງຂອງພວກເຮົາວ່າ ໂອ້ ເພິ່ນວ່າແຊບຫຼາຍຊັ້ນເດ້ ເພິ່ນວ່ານະ. ຖ້າມີຄັ້ງໜ້າຄັ້ງໃນເນາະ ປີຕໍ່ໄປກໍຊິມາອຸປະຖຳອີກເນາະ ເປັນໂຮງທານເຝີຊຽງຂວາງພວກເຮົາເນາະ. ເຮັດຕົ້ນຫຼາຍຕົ້ນແລ້ວເນາະ ເປັນມູນຄ່າກັນຫຼາຍ ເກືອບ 100 ລ້ານພຸ້ນແຫຼະເນາະ ທັງໝົດເນາະ ຫັ້ນນະ. ແປວ່າເປັນເຈົ້າພາບແດ່ຫັ້ນນະເດີ ທາງແມ່ເພິ່ນກໍມາເປັນເຈົ້າພາບໃຫ້ແດ່ຢູ່ນີ້ ຮ່ວມກັບພໍ່ແມ່ປະຊາຊົນໝົດທຸກຄົນນັ້ນແຫຼະ. ຂອບອົກຂອບໃຈໝົດທຸກຜູ້ທຸກຄົນທີ່ວ່າມາທຳບຸນກິນທານເນາະ ເຮັດບຸນກະຖິນນຳກັນເດີ. ອັນນີ້ກໍເປັນວັດອັນນັ້ນນະ ຂອງຄູບາລູກຫຼານຕົວເອງຫັ້ນແຫຼະ ກໍໄດ້ມາສ້າງສາພັດທະນານີ້ແຫຼະ ບໍ່ວ່າແຕ່ວັດນີ້ເນາະ ໃນອະນາຄົດຕໍ່ໄປ ຫຼືວ່າທີ່ຜ່ານມາພວກຂ້າພະເຈົ້າກໍເຄີຍໆເນາະ ທີ່ວ່າໄປຫຼາຍໆວັດເນາະ ທີ່ໄປອຸປະຖຳມາ ບໍ່ວ່າງານຫຍັງ ໄປອຸປະຖຳທຸກໆເນາະ ຄະແນນມີອັນບຸນມີທານ ພວກເຮົາກໍໄດ້ໄປປະກອບສ່ວນເນາະ ຫຼາຍໆວັດຫຼາຍໆວາມາແລ້ວເນາະ. ໂອ້ຍ ແຕ່ 3 ປີເດີແມ່ມາໃນນີ້ ແຕ່ເພິ່ນເລີ່ມເພິ່ນມາຕັ້ງ ຂ້ານ້ອຍມາຢູ່ປະຈຳຈົນມື້ສຸດທ້າຍຂອງເພິ່ນເດນີ້ ປີທີ 3 ແມ່ມາໃນນີ້ ດີໃຈມ່ວນຊື່ນທີ່ສຸດເລີຍ ຫາປຽບໃສ່ບໍ່ໄດ້. ເກີດວ່າຄືແມ່ເກີດເປັນຄົນຊາດໃໝ່ເດ ຄືແມ່ໄດ້ເກີດເປັນຄົນຊາດໃໝ່ ເພິ່ນມາພາທຳບຸນທຳທານແບບ ເພິ່ນວ່າແມ່ກໍດີມົກດີໃຈນຳເພິ່ນ ພວກຂ້ານ້ອຍກໍດີມົກດີໃຈພູມໃຈນຳເພິ່ນເດີ ໄດ້ມາທຳບຸນທຳທານວັດບ້ານເຮົາ. ຂໍໃຫ້ວັດວາອາຮາມອາຈານຄຳແສນໃຫ້ຮຸ່ງໃຫ້ເຮືອງຈະເລີນກ້າວໜ້າ ສາທຸນຳເຈົ້າພາບເພິ່ນຢູ່ດີມີແຮງ ຢູ່ໝັ້ນຢູ່ຍືນ ອາຍຸສຸຂັງພະລັງໝັ້ນຍືນເດີ. ພະອາຈານ ຊາ ຄຳແສນ ວິໄລສັກ ເຈົ້າອະທິການວັດໂພນແຮ່ ບ້ານສັນທົ່ງ ໄດ້ໃຫ້ຮູ້ວ່າ ງານບຸນທອດຖວາຍຝ້າມະຫາກະຖິນສາມັກຄີ ແມ່ນເປັນບຸນປາງໜຶ່ງທີ່ໄດ້ສືບທອດ ແລະ ປະຕິບັດທາງສາສະໜາ, ປະຕິບັດຕາມເຈດຈຳນົງຄຳສັ່ງສອນຂອງພະຊິນນະວອນ ພະສຳມາສຳພະພຸດທະເຈົ້າ, ກໍຄືການປະຕິບັດຕາມຮີດ 12 ຄອງ 14 ຂອງວັດທະນະທຳລາວ ທີ່ໄດ້ສືບເນື່ອງກັນມາແຕ່ສະໄໝພຸດທະການ, ເຊິ່ງເປັນງານບຸນຍອດນິຍົມຂອງຄົນລາວຊາວພຸດ ແລະ ໄດ້ສືບທອດປະຕິບັດໃນທຸກໆປີ ພາຍຫຼັງອອກພັນສາແລ້ວ. ເວົ້າສະເພາະແມ່ນຢູ່ທີ່ວັດໂພນແຮ່ ບ້ານສັນທົ່ງ ເມືອງເລົ່າງາມ ແມ່ນໄດ້ຈັດຕັ້ງປະຕິບັດງານບຸນດັ່ງກ່າວນີ້ຂຶ້ນເປັນປີທີ 3. ມື້ນີ້ກໍຖືວ່າເປັນເລີກງາມຍາມດີເນາະ ວັນທີ 1 ເດືອນ 11 2025 ກໍຖືວ່າເປັນມື້ທອດຖວາຍຜ້າມະຫາກະຖິນສາມັກຄີເປັນປີທີ 3 ເນາະ. ກໍເຊິ່ງວ່າຈຸດປະສົງຂອງການເຮັດບຸນຜ້າມະຫາກະຖິນໃນຄັ້ງນີ້ ກໍເພື່ອສົມທົບທຶນໃນການກໍ່ສ້າງກຸຕິເມດຕາທຳຫຼັງໃໝ່ທີ່ຍັງບໍ່ທັນໄດ້ສຳເລັດນີ້ເນາະ. ສະນັ້ນຈຶ່ງໄດ້ຈັດງານບຸນນີ້ກໍເພື່ອສືບທອດຮີດ 12 ຄອງ 14 ປະເພນີຊາວພຸດເນາະ ໃຫ້ຍືນຍົງຄົງຕົວຢູ່ໄດ້ເນາະ. ອັນນີ້ກໍເປັນປະເພນີອັນດີງາມ. ພະອາຈານກໍຂໍສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈມາຍັງພໍ່ແມ່ຄູບາອາຈານ ການນຳພັກລັດ ພິເສດກະທັ່ງເຈົ້າພາບເຈົ້າສັດທາ ກະທັ່ງໂຍມແມ່ບຸນມາ ແກ້ວລະຄອນ ພ້ອມດ້ວຍລູກຫຼານຍາດຕິພີ່ນ້ອງທາງໄກທາງໄກ ໄດ້ມາເປັນເຈົ້າພາບປີທີ 1 ແລະ ກໍໄດ້ມາເປັນເຈົ້າພາບກອງມະຫາກະຖິນປີທີ 3 ປີນີ້ອີກນະ. ກໍຂໍຂອບອົກຂອບໃຈ ອວຍໄຊໃຫ້ພອນ ທຸກອາດທຸກອົງ ທຸກທ່ານທຸກຄົນ ທາງໄກທາງໄກ ເຈົ້າພາບເຈົ້າສັດທາ ໄດ້ມາສ້າງນຳກະທຳບຸນໃນຄັ້ງນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ມັ່ງຄັ່ງຮັ່ງມີ ໂຊກດີມີໄຊ ລ່ຳລວຍເງິນທອງ ຢູ່ດີມີສຸກ ທຸກທ່ານທຸກຄົນຕະຫຼອດໄປດ້ວຍເທີ້ນ. ຈຸດປະສົງຂອງການຈັດງານບຸນໃນຄັ້ງນີ້ ກໍເພື່ອເປັນການເຕົ້າໂຮມຄວາມສະໝານສາມັກຄີໃນທົ່ວປວງຊົນ, ສືບຕໍ່ອາຍຸຂອງພະພຸດທະສາສະໜາ ແລະ ສົມທົບທຶນເຂົ້າໃນການສ້າງກຸຕິເມດຖະທຳຂອງຄະນະສົງ, ສ້າງພຸດທະສິມມາ, ວັດວາອາລາມ ທີ່ຍັງບໍ່ທັນສຳເລັດ ໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນທີ່ເພິ່ງທາງໃຈຂອງອອກຕົນຍາດໂຍມ, ເປັນບ່ອນກາບໄຫວ້ສັກກາລະບູຊາຂອງອອກຕົນຍາດໂຍມທີ່ມາຮ່ວມທຳບຸນ, ທັງເປັນການປະກອບສ່ວນສ້າງສາວັດວາອາລາມ, ກໍຄືການສ້າງວັດທະນະທຳລາວໃຫ້ມີການຂະຫຍາຍຕົວ ແລະ ມີຄວາມຈະເລີນເປັນກ້າວໆ. ງານບຸນດັ່ງກ່າວໄດ້ຈັດຂຶ້ນໃນມື້ຂຶ້ນ 11 ຄ່ຳ ເດືອນ 12 ລາວ, ກົງກັບວັນເສົາ ວັນທີ 1 ພະຈິກ 2025 ນີ້, ໂດຍມີຕາເຂົ້າຮ່ວມໃນງານຂອງພະອາຈານ ປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວ ແຂວງສາລະວັນ ພ້ອມດ້ວຍຄະນະສົງເມືອງເລົ່າງາມ, ມີທ່ານ ໂພສີ ຫຼວງສີສຸວັນ ເລຂາຄະນະບໍລິຫານງານພັກເມືອງເລົ່າງາມ, ແມ່ບຸນມາ ແກ້ວລະຄອນ ເຈົ້າພາບກອງກະຖິນຈາກນະຄອນຫຼວງວຽງຈັນ ພ້ອມດ້ວຍການນຳຂອງເມືອງ, ເຈົ້າພາບກອງກະຖິນຈາກແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນ ແລະ ຈາກຊາວພຸດທະສາສະນິກະຊົນພາຍໃນບ້ານສັນທົ່ງ ແລະ ບ້ານອື່ນໆ ພາຍໃນເມືອງເລົ່າງາມ ເຂົ້າຮ່ວມຢ່າງຫຼວງຫຼາຍ. ສ່ວນກິດຈະກຳໃນງານບຸນມີຄື ຕອນເຊົ້າໄດ້ມີພິທີທາງສາສະໜາ, ສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ໃສ່ບາດຖວາຍທານແດ່ພະສົງສາມະເນນ. ເວລາ 9 ໂມງ ໄດ້ມີພິທີແຫ່ຜ້າມະຫາກະຖິນສາມັກຄີ ແລະ ເຄື່ອງບໍລິວານຕ່າງໆ ອ້ອມກຸຕິ. ມີການຕໍ່ຍອດວັດຖຸປັດໄຈຈາກການຈັດຕັ້ງບໍລິສັດຫ້າງຮ້ານ ແລະ ອອກຕົນຍາດໂຍມທີ່ມາຮ່ວມໃນງານ. ພ້ອມນັ້ນຍັງໄດ້ມີການຖວາຍຜ້າມະຫາກະຖິນສາມັກຄີ, ເຄື່ອງບໍລິວານຕ່າງໆ, ຮັບຊົມການສະແດງສິລະປະຈາກນ້ອງນັກຮຽນ. ຕອນແລງກໍໄດ້ມີພິທີສົມໂພດພະພຸດທະຮູບຕະຫຼອດແຈ້ງ. ການຈັດງານໃນຄັ້ງນີ້ ເຊິ່ງລວມຍອດວັດຖຸປັດໄຈໃນການຕໍ່ຍອດມີທັງໝົດ 120 ລ້ານກວ່າກີບ.